ສະບາຍດີທ່ານຜູ້ຊົມກັບບັນຍາກາດຕອນແລງໆ ຢູ່ທີ່ແຄມຂອງນະຄອນຫຼວງວຽງຈັນນະ ແລງຈົນຈະມືດແລ້ວໃນຕອນນີ້. ແຄມຂອງນະຄອນຫຼວງວຽງຈັນ ແຕ່ວ່າບໍ່ໄດ້ແມ່ນແຄມຂອງແຖວປາກປ່າສັກ ແຖວເຈົ້າອະນຸວົງໄດ໋ນີ້. ເປັນແຄມຂອງພື້ນທີ່ທີ່ເພິ່ນເຮັດມາໃໝ່ເນາະ ກໍເປັນຄັ້ງທຳອິດຂອງບ່າວດາວດິນທີ່ໄດ້ມາຍ່າງເລາະຢູ່ນີ້ເຊັ່ນດຽວກັນເນາະ. ແຄມຂອງແຖວນີ້ຈະເອີ້ນວ່າບ້ານຈອມແຈ້ງນະ ບ້ານຈອມແຈ້ງ ແຖວຈີນາຍໂມ້ທາງພີ້ນະ ທຸກຄົນ ລົງມາທາງໃຕ້ພີ້ນະ. ຄົນຫຼາຍອີ່ຫຼີນະ ບັນຍາກາດຄົນຫຼາຍແບບນີ້ໜ້າຈະທຸກມື້ບໍ່ເນາະ. ມີຂາຍຂອກຂາຍເຄື່ອງ ມີບ່ອນໃຫ້ນັ່ງ ມີນ້ຳ ມີອາຫານການກິນຂາຍນະທຸກຄົນ. ຄົນກໍມາທັງມາຍ່າງອອກກຳລັງກາຍ ທັງມາຍ່າງເບິ່ງບັນຍາກາດ ກໍກາຍເປັນສະຖານທີ່ທ່ອງທ່ຽວໄປເລີຍເນາະ. ຄົນມາຫຼາຍກັນແຮງ ຄົນມາຫຼາຍໆ. ນະ ມີໂຕະມີຫຍັງໃຫ້ນັ່ງພ້ອມ ຂອງຂາຍນະ. ຮ້ານປີ້ງປາໝຶກນະທ່ານ ປີ້ງປາໝຶກໃສ່ລົດຈັກ. ບັນຍາກາດດີໆ ເບິ່ງຄົນທີ່ມາເລາະກໍບໍ່ໄດ້ ສ່ວນຫຼາຍນະ ບໍ່ໄດ້ແມ່ນຄົນມາອອກກຳລັງກາຍດອກ ເປັນການມາເລາະ ຄ້າຍໆກັບວ່າມາເລາະຕະຫຼາດ ມາເລາະຫຍັງແບບນີ້ເນາະ. ຖ້າຈະມາແລ່ນກໍອາດຈະບໍ່ສະດວກປານໃດວະ ຖ້າຈະມາແລ່ນອອກກຳລັງກາຍນະ ເພາະຄົນຫຼາຍນະ ຄົນຫຼາຍແບບນີ້. ອັນນີ້ເຮົາຍ່າງລົງໄປນີ້ຄືຍ່າງລົງໄປທາງໃຕ້ເດ້ ຍ່າງລົງໄປຕາມສາຍນ້ຳນະ ຕາມສາຍນ້ຳໄຫຼລົງໄປ. ຝັ່ງພຸ້ນຫັ້ນຈະເປັນອຳເພີສີຊຽງໃໝ່ ຈັງຫວັດໜອງຄາຍ ປະເທດໄທເນາະ ເມືອງປາກພຸ້ນ ກໍຈະຍາວລົງໄປເລື້ອຍໆ ແລ້ວຄົນກໍຫຼາຍໄປເລື້ອຍໆ ຕອນນີ້. ເບິ່ງນ້ຳຂອງກຳລັງຂຶ້ນເນາະທ່ານຜູ້ຊົມ. ມື້ນີ້ມື້ວັນທີ 10 ເນາະ ວັນທີ 10 ເດືອນ 8 ປີ 2026. ອັນນີ້ທາງທີ່ຈະຂຶ້ນໄປຫາທາງແລນມາກ ຂຶ້ນໄປທາງດອນຈັນ. ບັນຍາກາດ ຄົນຫຼາຍຫຼາຍ. ລົດກໍຄ່ອນຂ້າງຈະຕິດ ມີລົດມາຈອດນຳ. ໄວລຸ້ນ. ແນ່ນອນວ່າຄົນມາຫຼາຍນະ ກໍຕ້ອງມີການຂາຍເລື່ອງອາຫານການກິນ ໄດ້ຊິຂາຍຫຍັງກໍມີແຫຼະ ຂາຍແອັບເປິ້ນກໍມີ. ຄົນເລີ່ມນ້ອຍແລ້ວເດ້ ຄົນເລີ່ມກັບກັນແລ້ວ ເລີ່ມມືດແລ້ວຕອນນີ້ ເລີ່ມມືດແລ້ວ. ເມື່ອກີ້ນີ້ຕອນບ່າວດາວດິນມາຊ່ວງຕາເວັນບໍ່ທັນຕົກດິນນີ້ ແຖວນີ້ຄົນແໜ້ນເລີຍ ແຕ່ຕອນນີ້ກໍຄົນກໍນ້ອຍລົງ. ຄົນນ້ອຍລົງແລ້ວ ເລີ່ມມືດແລ້ວ. ນ້ຳຂອງກໍກຳລັງຂຶ້ນມາເລື້ອຍໆນະ ຂີ້ເຫຍື້ອກໍຫຼາຍ ຂອນໝອກຂອນໄມ້ ຫຍັງ ກິ່ງໝອກກິ່ງໄມ້ກໍກຳລັງໄຫຼມາ ເພາະນ້ຳຂອງກຳລັງຂຶ້ນເດ້. ລົມພັດເຢັນສະບາຍ. ຮູ້ສຶກວ່ານະຄອນຫຼວງວຽງຈັນເຮົາຕອນນີ້ຄຶກຄື້ນຂຶ້ນມາຫຼາຍເລີຍເດ້ ຫຼັງຈາກພິດຂອງເສດຖະກິດຫຼັງໂຄວິດ ຫຼັງຈາກຟື້ນໂຕໄດ້ ຕອນນີ້ກໍຖືວ່າຟື້ນໂຕໄດ້ນະ ເລື່ອງຄ່າເງິນ ເລື່ອງອີ່ຫຍັງກໍຄື ຄົນລາວກໍປັບໂຕເຂົ້າກັບສະຖານະການ ເຂົ້າກັບສະພາບຂອງເສດຖະກິດໄດ້ແລ້ວຕອນນີ້ເນາະ. ເລື່ອງຄ່າເງິນກໍຄືປົກກະຕິເນາະ ກໍອ່ອນຄ່າແບບນັ້ນກໍບໍ່ໄດ້ ແບບມັນບໍ່ໄດ້ສະວິງແຮງຫັ້ນນະ ບໍ່ໄດ້ແບບວ່າຂຶ້ນລົງຫຼາຍຄືແຕ່ກ່ອນນະ. ຈາກແຕ່ກ່ອນນີ້ມັນດີດ ດີດຂຶ້ນແບບ ຂຶ້ນກໍຂຶ້ນສູງ ລົງກໍລົງ ລົງກໍລົງຫຼາຍຫັ້ນນະ ກໍເລີຍວ່າເຮັດໃຫ້ມັນເປັນກະແສເປັນຫຍັງ. ແຕ່ຕອນນີ້ມັນກໍ ເງິນກໍຈະຢູ່ ເຣດເງິນກໍຈະຢູ່ ຖ້າເງິນບາດແລກເອົາກີບກໍຊິໄດ້ຢູ່ປະມານ ແມ່ນແລ້ວເນາະ 685 680 ຈະຢູ່ລະຫວ່າງນັ້ນເນາະທຸກຄົນ ກໍຈະບໍ່ໄດ້ຫ່າງກັນປະມານນັ້ນ ກໍຈະຂຶ້ນໆ ເລັກໆ ນ້ອຍໆ ນະ. ມີການຊ້ອມພາຍເຮືອນຳໃດ໋ ທາງພຸ້ນມີຊ້ອມພາຍເຮືອ ດຽວກໍຈະເລີ່ມມີການຊ່ວງເຮືອແລ້ວນະ. ທາງນີ້ກໍຍັງມີຄົນໄປເລື້ອຍໆ ຫຼັງຈາກຄົນປັບຕົວໄດ້ກັບເສດຖະກິດໄດ້ ກໍຄືຕອນນີ້ກໍຄືເສດຖະກິດຫຍັງກໍດີຂຶ້ນຫຼາຍ. ຢູ່ນະຄອນຫຼວງວຽງຈັນເຮົາກໍມີການສ້າງສາພັດທະນາຂຶ້ນຫຼາຍໆ ຕອນນີ້ມີຕຶກ ມີສະຖານທີ່ການກໍ່ສ້າງອີ່ຫຍັງເກີດຂຶ້ນຫຼາຍເນາະ. ດຽວບ່າວດາວດິນຈະຂັບລົດກັບອອກໄປແລ້ວ ເນື່ອງຈາກວ່າຄ່ຳແລ້ວ ດຽວຈະຂັບລົດອອກໄປ ແລ້ວກໍພາເບິ່ງບັນຍາກາດອອກໄປນະ. ບ່າວດາວດິນຈະກັບຂຶ້ນໄປທາງດອນຈັນ. ໂອເຄນະ ດຽວລອງເບິ່ງບັນຍາກາດກັນໄປນຳກັນ ວ່າຊິຂຶ້ນໄປໄດ້ບໍ່. ເຫັນລົດຕິດຢູ່ຕອນນີ້ ລົດຕິດຢູ່. ເນີ້ຍຈະຂີ່ລົດອອກໄປນະ. ຖະໜົນຢູ່ບ່ອນນີ້ມັນກໍເຮັດເປັນຖະໜົນ ເປັນເສັ້ນທາງໄປກັບໄດ້ເນາະ ບໍ່ແມ່ນຖະໜົນວັນເວເດ້ ຄືໄປໄດ້ລົງມາໄດ້. ແຕ່ວ່າເບື້ອງຝັ່ງຫັ້ນລົດຈະມາຈອດ ກໍເລີຍໃຫ້ເສັ້ນທາງອາດຈະອັນນັ້ນແດ່ ແຄບໆ ແດ່ໜ້ອຍໜຶ່ງ. ມັນບໍ່ໄດ້ມີບ່ອນໃຫ້ລົດມາຈອດເປັນພິເສດ ຄົນກໍເລີຍເອົາມາຈອດລົດຕາມແຄມທາງນີ້. ແຕ່ທາງລຸ່ມກໍມີບ່ອນໃຫ້ແລ່ນໃຫ້ຍ່າງໄດ໋. ຖ້າຜູ້ໃດຕ້ອງການແລ່ນຕ້ອງການຍ່າງ ອາດຈະຕ້ອງລົງໄປທາງລຸ່ມ ເພາະວ່າທາງເທິງພີ້ຄົນຫຼາຍເນາະ ແລ່ນບໍ່ໄດ້. ທາງລຸ່ມພຸ້ນວ່າງຢູ່ ທາງລຸ່ມນະ. ແຕ່ທາງລຸ່ມມັນກໍມີຮ້ານຄືກັນເດ້ ດຽວ ຈຸດນີ້. ຄົນກໍຈະຫຼາຍມາແບບນີ້ເລີຍນະ. ມາຍ່າງ ມາອອກກຳລັງກາຍ ມານັ່ງເບິ່ງນ້ຳຂຶ້ນ ມາເບິ່ງບັນຍາກາດ. ນະຄອນຫຼວງວຽງຈັນເຮົາຄຶກຄື້ນແຮງ. ຫຼັງຈາກມາເຮັດເສັ້ນທາງໃສ່ກໍເບິ່ງມີຊີວິດຊີວາ ເບິ່ງມີເລື່ອງກ່ຽວກັບເສດຖະກອກເສດຖະກິດເນາະ. ອັນນີ້ເປັນອາພາດເມັນເນາະ ເປັນໂຮງແຮມເນາະ ໂຮງແຮມ ເປັນໂຮງແຮມງາມເລີຍເດ້ນີ້. ຫວັງວ່າຝົນຈະເຊົາຕົກແລ້ວນະ. ຄັນຝົນບໍ່ເຊົາຕົກນີ້ ໂອ້ ມີໂອກາດທີ່ຫຼາຍຈຸດຫຼາຍບ່ອນນ້ຳຈະເພີ່ມຖ້ວມ. ຕອນນີ້ນ້ຳກໍຖ້ວມຫຼາຍຈຸດຫຼາຍບ່ອນຂອງປະເທດລາວແລ້ວເນາະ ໂດຍສະເພາະທາງໃຕ້. ທາງເໜືອເຮົາກໍຈະຖ້ວມຫົວໄຮ່ປາຍນາເນາະ. ແຖວທາງບ້ານປະດາດິນກໍສາຍນ້ຳງາກໍຖ້ວມນາ ຖ້ວມໄຮ່ ຖ້ວມສວນ. ບາງບ້ານເນາະ ທາງເໜືອເຮົາກໍ ບ້ານສ່ວນຫຼາຍຈະບໍ່ຄ່ອຍຕັ້ງ ບໍ່ຄ່ອຍຢູ່ຕ່ຳເນາະ ເພາະວ່າທາງເໜືອເຮົາຈະເປັນເຂດພູ ສ່ວນຫຼາຍເຮົາກໍຈະຢູ່ຕາມພູຕາມຫຍັງຫັ້ນນະ ນ້ຳອາດຈະບໍ່ໄດ້ຖ້ວມຕາມ ບ້ານເຮືອນຫຼາຍປານໃດ ແຕ່ວ່າຈະຖ້ວມຕາມທົ່ງໄຮ່ທົ່ງນາເນາະ. ແຕ່ທາງເໜືອຄັນຖ້ວມກໍຄືຖ້ວມໜັກເດ້ ນ້ຳມາໄວໄປໄວນະ ເສຍຫາຍໜັກ. ທາງໃຕ້ກໍຈະຖ້ວມຫຼາຍ ຈະເປັນບ້ານ ຖ້ວມບ້ານ ຖ້ວມຖະໜົນຫົນທາງ ຖ້ວມທົ່ງນາ. ທາງໃຕ້ເປັນພື້ນທີ່ສ່ຽງເດ້ ແຕ່ວ່ານ້ຳຖ້ວມທາງໃຕ້ຫັ້ນຈະບໍ່ໄດ້ແບບ ນ້ຳບໍ່ໄດ້ໄຫຼແຮງນະ ກໍຈະຄ່ອຍໆພັດ ຄ່ອຍໆຍື່ງຂຶ້ນຊີ້ນະ. ປະມານນີ້ທຸກຄົນ ບັນຍາກາດກໍຈະສຸດຢູ່ນີ້ນະ. ດຽວໄດ້ຈົບໄວ້ແຕ່ພຽງເທົ່ານີ້ ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ທັງໝົດນີ້ກໍຄືບັນຍາກາດຢູ່ທີ່ແຄມຂອງນະຄອນຫຼວງວຽງຈັນ ທາງພີ້ ທາງບ້ານຈອມແຈ້ງ ທາງສີນາຍໂມ້ພີ້ນະ. ຈົບໄວ້ແຕ່ພຽງເທົ່ານີ້ ຂໍຂອບໃຈທຸກຄົນ. ດຽວ ນີ້ຈຸດທີ່ອອກໄປນີ້ກໍຈະເປັນຖະໜົນທ່າເດື່ອແລ້ວນະ ອອກໄປນີ້ ນີ້ນ້ຳຂອງ ຂຶ້ນເລື້ອຍໆເດ້ນີ້ ກຳລັງຂຶ້ນມາເລື້ອຍໆ. ບັນຍາກາດຄ່ຳໆມືດໆແລ້ວນະ. ດຽວຈົບໄວ້ແຕ່ພຽງເທົ່ານີ້ເດີ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ. ສະບາຍດີ.